กันหน่อย ประเทศไทยช่วยเปิดด่านหน่อยนะ พวกเราก็จะไม่มีอะไรกินกันอยู่แล้ว จะอດຕາຍແລ້ວ. ໂອ້ຍ ບໍ່ໜ້າເລີຍ ບໍ່ໜ້າເລີຍເນາະ ແຮງງານຂະເໝນນີ້. ເອົາ ເປັນຫຍັງນ້ອງລະ? ນີ້ເດ້ ແຮງງານຂະເໝນນີ້ ເຂົາເຈົ້າຮ້ອງໄຫ້ນີ້ ຢາກມາເຮັດງານໃນປະເທດໄທ. ໂອ້ ຂະເໝນຮ້ອງໄຫ້ ຢາກມາເຮັດງານຢູ່ປະເທດໄທ. ແມ່ນ. ໂອ້ ມື້ນີ້ນີ້ຊິເອົາເງິນນີ້ມາອວດຄົນຂະເໝນ ຫຼືວ່າແຮງງານຂະເໝນນີ້ ທີ່ເຂົາຖິ້ມ ຄັບຜົມ ຖິ້ມງານດີໆ ທີ່ຄົນໄທເຂົາມອບໃຫ້ນີ້. ນີ້ຄືຄ່າແຮງທີ່ເຮັດງານໃນປະເທດໄທປະມານ 10 ກວ່າວັນເນາະ. ທຸກຄົນເທົ່າໃດຫັ້ນ? ໄດ້ຢູ່ປະມານ 6000. ໂອ້ ພີ່ນ້ອງ ມື້ນີ້ຊິມານັບໃຫ້ແຮງງານຂະເໝນເບິ່ງເນາະພີ່ນ້ອງ. ນີ້ຄື ເບິ່ງຄລິບຫວ່າງຢານີ້ ເຂົາເຈົ້າໄຫ້ຮ້ອງທ້ອງແຕກນີ້. ນີ້ເດີ ເບິ່ງເອົາເດີ ນີ້ເດີ ຊິນັບໃຫ້ເບິ່ງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະພີ່ນ້ອງ. ໂອ້ 10 ກວ່າມື້. ອັນນີ້ບໍ່ແມ່ນວ່າມາອວດມາອ້າງເດີຈ້າ ແຄ່ຢາກໃຫ້ເນາະ ຄົນຂະເໝນໄດ້ເຫັນວ່າ ການທີ່ເຈົ້າຖິ້ມໂອກາດດີໆໄປເນາະ ທີ່ຄົນໄທເຂົາມອບໃຫ້. ນີ້ແຫຼະ ນີ້ຄືແຮງງານຊາວລາວທີ່ເຮັດງານໃນປະເທດໄທເດ້ນີ້. ຖືວ່ານ້ຳພັກນ້ຳແຮງເນາະ ແມ່ນ ຂອງການທຳງານທີ່ປະເທດໄທ. ພີ່ນ້ອງຈຳໄດ້ບໍ່ຄັບ ສາວລາວຜູ້ນີ້ ພີ່ນ້ອງ ທີ່ມະນຸເຄີຍພາມາອອກຄລິບຕະຫຼອດເນາະ. ກ່ອນອື່ນກະແນະນຳຕົວກ່ອນນ້ອງ. ກ່ອນອື່ນໝົດເນາະພີ່ນ້ອງ ກາບທັກທາຍສະບາຍດີພີ່ໆ FC ຂອງບ່າວນຸເດີພີ່ນ້ອງ. ມື້ນີ້ມາເປັນແຂກຮັບເຊີນໃຫ້ບ່າວນຸເນາະພີ່ນ້ອງ. ບໍ່ໄດ້ເຈີກັນຫຼາຍເດືອນເນາະ ເພິ່ນກັນເນາະ. ແມ່ນ ບໍ່ໄດ້ເຈີກັນກະປະມານ 3-4 ເດືອນບໍ່ ທີ່ວ່າ 5-6 ເດືອນພຸ້ນແຫຼະອ້າຍ. ມື້ນີ້ກໍໄດ້ນັດນ້ອງເພິ່ນມາຖ່າຍຄລິບນຳພີ່ນ້ອງ ເພາະວ່າເພິ່ນກໍຢຸດງານນະຄັບທຸກຄົນ. ແມ່ນ ມື້ນີ້ຢຸດງານ ມາຖາມໄຖ່ເລື່ອງແຮງງານລາວພີ່ນ້ອງ. ເຫັນເພິ່ນນັ່ງເບິ່ງຄລິບຄົນຂະເໝນຮ້ອງໄຫ້ ເຫັນແລ້ວບໍ່ ທີ່ວ່າເຂົາເຈົ້າຢາກມາທຳງານຢູ່ໄທນີ້? ເຫັນຢູ່ເນາະພີ່ນ້ອງ ຫວ່າງຢານີ້ເນາະ. ໂອ້ ອັນນ້ອງລັດເບິ່ງຄລິບເນາະ ອັນເຂົາເຈົ້າໄຫ້ແທ້ໄຫ້ວ່າພີ່ນ້ອງ ເສຍດາຍເນາະ ໂອກາດ ເຊື່ອຜູ້ນຳຫັ້ນແຫຼະພີ່ນ້ອງ. ຄັບຜົມ ແລະນ້ອງນີ້ ຢາກຖາມຄວາມຮູ້ສຶກຂອງນ້ອງລັດເນາະພີ່ນ້ອງເນາະ ວ່າການທີ່ມາເຮັດງານຢູ່ໄທນີ້ ນ້ອງມາຈັກປີລະ? ເກືອບປີແລ້ວບໍ່? ນ້ອງມາອີກເດືອນໜ້າກະຮອດ 1 ປີແລ້ວ. ໂອ້ ເກືອບປີແລ້ວ. ແມ່ນ. ຈັ່ງໃດຄວາມຮູ້ສຶກການມາທຳງານຢູ່ໄທ ເງິນເດືອນເນາະທີ່ນ້ອງໄດ້ ແລ້ວກະ ຄວາມຮູ້ສຶກ ລາຍຮັບວ່າໄດ້ເທົ່າໃດເນາະ ລາຍຮັບລາຍຈ່າຍທີ່ແບບມີເກັບຢູ່ບໍ່? ກໍຖືວ່າໂອເຄຢູ່ໄດ໋ອ້າຍ ກໍຖືວ່າມີເງິນເກັບຢູ່ ມາເຮັດງານໃນປະເທດໄທນີ້ກະຖືວ່າຊີວິດນີ້ດີຂຶ້ນຫຼາຍເຕີບແຫຼະອ້າຍ. ປ່ຽນແປງຫຼາຍເຕີບເນາະ. ແມ່ນ ພໍ່ແມ່ກໍໄດ້ໃຊ້ຈ່າຍນຳ. ແມ່ນ ອ້າຍເອື້ອຍນ້ອງກໍໄດ້ໃຊ້ນຳພີ່ນ້ອງ. ຄືເງິນເມື່ອກີ້ ຈັບໃຫ້ອ້າຍເບິ່ງ ເງິນເມື່ອກີ້ນະຄັບທຸກຄົນ 6000 ບາດເນາະ. 6000 ບາດ. ຖ້າເປັນເງິນລາວບ້ານເຮົານີ້ປະມານເທົ່າໃດ ຄິດວ່າ? ໂອ້ ຖ້າເປັນເງິນບ້ານເຮົາກໍປະມານ 4 ລ້ານປາຍ 4 ລ້ານປາຍພຸ້ນລະ. ໂອ້ ທຸກຄົນເນາະ ແຄ່ 10 ວັນ 10 ວັນກວ່າໆ ພີ່ນ້ອງ ທຳງານເນາະ ໄດ້ 6000 ບາດທຸກຄົນ. ຖືວ່ານີ້ຄືນ້ຳພັກນ້ຳແຮງເນາະ ທີ່ຂະເໝນໄມ່ເອົານະຄັບ ຂະເໝນບໍ່ເອົາ ແຕ່ຄົນລາວເອົາ. ແຕ່ກ່ອນບອກວ່າບໍ່ເອົາເດ້ນ້ອງ ຄົນຂະເໝນບອກວ່າແຕ່ກ່ອນໄມ່ເອົາເນາະ ເພິ່ນວ່າ ແຕ່ກ່ອນບອກວ່າບໍ່ເອົາ ບໍ່ເອົາເດ້ ເພິ່ນແບນແຮງງານເນາະ ຢາກກັບມາ. ເອົາ ແລ້ວເປັນຫຍັງດຽວນີ້ຄືຮ້ອງໄຫ້ເອົາແທ້ເອົາວ່າເນາະ? ເມື່ອກ່ອນກໍວ່າບໍ່ຢາກໄດ້ ແຕ່ວ່າດຽວນີ້ຢາກໄດ້. ເຂົາອິດສາແຮງງານລາວເດ້ຕອນນີ້ນະ. ປາດ ພີ່ນ້ອງ ເຂົາອິດສາແຮງງານລາວອີ່ຫຼີຕອນນີ້ ຖືວ່າເປັນໂອກາດທອງເນາະ ຂອງແຮງງານລາວທີ່ແບບ ທີ່ຈະໄດ້ເຮັດວຽກນະຄັບທຸກຄົນ ຫຼືວ່າເຂົ້າມາເຮັດວຽກເຮັດງານເນາະ ຢ່າງແບບ ກໍຄືຕອນນີ້ໄທເປີດໂອກາດໃຫ້ແຮງງານລາວ ຖືວ່າມີເຮຄັບທຸກຄົນເນາະ. ແມ່ນໆໆ ອັນນີ້ກໍຢາກຝາກເຖິງຄົນຂະເໝນເດີ ຂອບໃຈຫຼາຍໆເດີ ທີ່ເຈົ້າຖິ້ມໂອກາດເນາະ ໃຫ້ຄົນລາວ ຫຼືວ່າແຮງງານລາວນັ້ນແຫຼະ ທີ່ມາເຮັດງານໃນປະເທດໄທ. ຫຼາຍຄົນແຫຼະທີ່ເຂົ້າມາເຮັດງານໃນປະເທດໄທນີ້ ຄົນລາວ ແຮງງານລາວນີ້ມາເກືອບເຄິ່ງປະເທດ. ຫຼາຍໆ ບ້ານອ້າຍກໍງຽບເຫງົາເລີຍຄັບທຸກຄົນ ກັບໄປເມື່ອກີ້ເນາະ. ບ້ານນ້ອງລັດນີ້ກໍຫຼາຍຄົນມາເຮັດງານໃນປະເທດໄທ. ຕອນນີ້ພີ່ນ້ອງເປັນຈັ່ງໃດ? ຄົນໃກ້ບ້ານເຮືອນຄຽງເຂົາເຈົ້າມາໄທຫຼາຍຢູ່ບໍ່? ແມ່ນໆ ຄົນແຖວອັນຂ້າງໆບ້ານເຂົາກໍມາໄທເບິດ. ຢູ່ບ້ານນີ້ກໍງຽບເຫງົາ ຖ້າຊິມີຄົນກໍຊ່ວງເທດສະການປີໃໝ່ບໍ່ ຊີ້ນະ ກໍຊິມີເຂົາລົງມາແຕ່ໄທເນາະ ລົງມາແຕ່ໄທກໍສັງສັນຫັ້ນແຫຼະ ຫອບເງິນເນາະ ຫອບເງິນຫອບຄຳ. ມີແຜນຊິກັບບ້ານຢູ່ບໍ່ນ້ອງ ຫຼືຈັ່ງໃດ? ກັບບ້ານຢູ່ບໍ່? ຊ່ວງໃດຊິກັບບ້ານ? ຖາມວ່າມີແຜນຊິກັບບ້ານບໍ່? ນ້ອງລັດ ສຳລັບນ້ອງນະ ນ້ອງລັດຍັງຢາກຢູ່ປະເທດໄທຢູ່ແບບຍາວໆເລີຍເນາະພີ່ນ້ອງ. ແມ່ນ ສາວລາວນະຄັບ ຖືວ່າຕິດໃຈເມືອງໄທແລ້ວຄັບພີ່ນ້ອງ ຕອນນີ້ບໍ່ຢາກກັບແລ້ວເນາະ. ແມ່ນ. ເປັນຈັ່ງໃດເຮັດງານກັບນາຍຈ້າງໄທເນາະ 1 ປີນີ້ ຖືວ່າຄວາມຮູ້ສຶກແບບເພິ່ນໃຈດີກັບເຮົາບໍ່ ຫຼືວ່າຖືກຮ້າຍຢູ່ບໍ່ ຫຼືຈັ່ງໃດ ຫຼືວ່າເຮົາຕ້ອງເຮັດຈັ່ງໃດ ເຖິງຈະແບບບໍ່ໃຫ້ນາຍຈ້າງເພິ່ນແບບດຸນັ້ນນີ້ນະ ເພິ່ນເຄີຍດຸຢູ່ບໍ່ ຫຼືຈັ່ງໃດ? ຖາມວ່ານາຍຈ້າງນ້ອງລັດເຄີຍດຸເຄີຍເວົ້າບໍ່? ອັນນີ້ກໍສ່ວນໜ້ອຍເນາະພີ່ນ້ອງ. ຄັບຜົມ. ຖ້າຫາກວ່າເຮົາເຮັດມັນບໍ່ຖືກບໍ່ຕ້ອງ ເພິ່ນກໍຊິຕັກເຕືອນຫັ້ນນະ. ຖາມວ່າດີບໍ່? ຢູ່ນຳເພິ່ນກໍຖືວ່າດີນະ ເປັນກັນເອງ ແບບວ່າ ຄັບ ຄືແບບ ຄືຄົນຮູ້ຈັກ ແບບວ່າພີ່ນ້ອງກັນຫັ້ນນະ ຢູ່ແບບ ຄັບຜົມ ແບບພີ່ແບບນ້ອງທຸກຄົນ. ໃຜ າບລວມຖືວ່າເພິ່ນໂອເຄເນາະ. ແມ່ນ ເພິ່ນກໍ ພາບລວມກໍຖືວ່າໂອເຄ ແລ້ວກະຫຼັກໆເລີຍແຮງງານທີ່ຄົນໄທເຂົາມັກເນາະ ເຂົາມັກເຂົາຮັກກໍຄື ໜຶ່ງຄືຂະຫຍັນ ໜຶ່ງກໍຄືຂະຫຍັນພີ່ນ້ອງ ສອງນີ້ກໍໃຫ້ເຮັດໜ້າທີ່ຂອງຕົວເອງໃຫ້ຫຼ້ອນເນາະພີ່ນ້ອງ. ອັນນີ້ຄືຫຼັກໆເລີຍຄົນໄທເຂົາມັກເນາະ ແລ້ວກໍຕ້ອງຊື່ສັດ ໜຶ່ງນີ້ເນາະ ສຳຄັນເລີຍກໍຄືຊື່ສັດໃນໜ້າວຽກ ບໍ່ລັກເລັກຂະໂມຍນ້ອຍພີ່ນ້ອງ ຊື່ສັດກັບນາຍຈ້າງເນາະ ແບບວ່າບໍ່ຄົດໂກງວ່າຊະເນາະ. ແມ່ນ ຕາມພາສາບ້ານເຮົາກໍເຮັດວຽກໃຫ້ມັນ ໃຫ້ຫຼ້ອນໜ້າທີ່ພີ່ນ້ອງ ຮັບຜິດຊອບງານ. ນີ້ຄືແຮງງານທີ່ເຂົ້າມາເນາະ ຕ້ອງເຮັດສິ່ງນີ້ໃຫ້ໄດ້ເນາະທຸກຄົນ. ແມ່ນ ແລະ ສິ່ງສຳຄັນທີ່ສຸດກໍຄືເນາະ ມາຖືກຕ້ອງຕາມກົດໝາຍພີ່ນ້ອງເນາະ ແລະ ເຮົາຈະຢູ່ປະເທດໄທໄດ້ດົນນະຄັບ ແມ່ນ ຫຼືວ່າ ຢູ່ແບບສະບາຍໃຈ ແມ່ນ ຢູ່ແບບສະບາຍໃຈນະຄັບທຸກຄົນເນາະ. ອັນນີ້ກໍເປັນອີກມຸມໜຶ່ງຄັບພີ່ນ້ອງ ຂອງແຮງງານລາວເນາະ ທີ່ແບບ ຖືວ່າຕອນນີ້ນະ ກໍແບບຊີວິດປ່ຽນແປງຫຼາຍຂຶ້ນເນາະ ທີ່ໄດ້ມາທຳງານຢູ່ປະເທດໄທຈາກແຕ່ກ່ອນເນາະ. ຄືແຕ່ກ່ອນນີ້ຢູ່ບ້ານເຮົາແຕ່ກ່ອນເງິນເດືອນ ອັນນີ້ບໍ່ໄດ້ດູຖູກບ້ານຕົວເອງຄັບພີ່ນ້ອງເນາະ ແມ່ນ ແຕ່ວ່າບ້ານເຮົານີ້ໄດ້ສ່ຳນັ້ນນະຄັບທຸກຄົນເນາະ ໄດ້ສ່ຳນັ້ນ ເພິ່ນຈ້າງກັນໄດ້ສ່ຳນັ້ນນະຄັບ ປະມານ 2-3 ລ້ານຈັ່ງຊີ້. ແມ່ນ ປະມານ ເສດຖະກິດທາງບ້ານເຮົາມັນກໍບໍ່ຄ່ອຍດີປານໃດ ນີ້ກໍປະມານສ່ຳນີ້ເດ້ບ້ານເຮົານີ້ ຖ້າວ່າເຮັດເຖິງເດືອນເນາະ ກໍປະມານ ແມ່ນ ປະມານ ປະມານ 4-5 ພັນນີ້ແຫຼະ. ແມ່ນ 4-5 ພັນ 6 ພັນນີ້ແຫຼະຄັບພີ່ນ້ອງເນາະ ບາງເດືອນກໍປະມານ 3-4 ລ້ານກີບຄັບທຸກຄົນເນາະ. ແມ່ນ ກໍເຮັດຢູ່ບ້ານເຮົາກໍ ມັນກໍດີມຸມໜຶ່ງນະຄັບ ແຕ່ຖ້າຢູ່ໃນເມືອງ ແມ່ນ ຢ່າງເຊັ່ນແຖວໃນເມືອງນີ້ກໍຕ້ອງຫ້ອງເຊົ່າເຂົ້າຊື້ ແມ່ນ ມັນກໍແທບຊິບໍ່ພໍນັ້ນລະ ເງິນເກັບກໍສູ້ຊົນເອົາພີ່ນ້ອງເນາະ. ແຕ່ວ່າເຮົາຢາກໄດ້ເງິນຫຼາຍ ຫຼືວ່າຢາກໄດ້ເງິນທີ່ແບບຫຼາຍກວ່າບ້ານເຮົາ ກໍແມ່ນຂ້າມມາຝັ່ງໄທເນາະ ຖືວ່າເປັນໂອກາດໜຶ່ງ ແມ່ນ ມາຫາປະສົບການ ຫາຄວາມຮູ້ນັ້ນແຫຼະທຸກຄົນ ເພາະວ່າປະເທດໄທເພິ່ນກະເປີດໂອກາດໃຫ້ຫຼາຍໆປະເທດມາເຮັດງານໃນປະເທດໄທເນາະ. ບໍ່ວ່າຈະເປັນພະມ້າ ຫຼືວ່າອີ່ຫຍັງຫຼາຍໆປະເທດນັ້ນລະ ແຕ່ໂດຍສະເພາະເນາະ ດຽວນີ້ກໍຄືຂະເໝນນັ້ນແຫຼະທຸກຄົນ ຢາກມາເຮັດງານໃນປະເທດໄທ ຢາກມາແທ້ມາວ່າ ແຕ່ວ່າມາບໍ່ໄດ້ ຍ້ອນວ່າຫຍັງ ຍ້ອນວ່າເນາະ ແຕ່ກ່ອນຄົນໄທເຂົາໃຫ້ໂອກາດ ກະດູຖູກ ບໍ່ຮູ້ບຸນຄຸນເພິ່ນເນາະພີ່ນ້ອງ ທີ່ເພິ່ນໃຫ້ໂອກາດເນາະ ຢຽບຢ່ຳຫຼາຍສິ່ງຫຼາຍຢ່າງນັ້ນແຫຼະທຸກຄົນ. ຖາມວ່າປະເທດໄທເພິ່ນເປັນຄົນໃຈດີບໍ່? ໃຈດີເນາະພີ່ນ້ອງ ແຕ່ຖ້າຫາກວ່າເຫຼືອອົດເນາະ ເພິ່ນກະ ຊິວ່າຈັ່ງໃດເກາະ ມັນສຸດຂີດຈຳກັດເດ້. ແມ່ນໆ ເຂົາໃຫ້ໂອກາດຕະຫຼອດ ແຕ່ວ່າເຈົ້າກໍຍັງ ເຫັນວ່າຍັງແບບ ໂອ້ ຫຼາຍຢ່າງເນາະ. ບາງເທື່ອເຫັນຂະເໝນບອກວ່າ ເປັນຫຍັງຄົນໄທຄືໃຈດຳ ບໍ່ເປີດດ່ານຮັບຂະເໝນນະ ແບບວ່າຄວາມຮູ້ສຶກເນາະ. ລອງຄິດເບິ່ງເດ້ວ່າ ຕອນເກີດສົງຄາມເນາະ ຂະເໝນຍິງຖະຫຼົ່ມໄທນະ ແບບວ່າ ຂະເໝນຄືບໍ່ຄິດເນາະວ່າ ມັນໄປໂດນຄົນ ໄປໂດນມົ້ວຊົ່ວນະ ເຂົາຄືບໍ່ຄິດແບບນັ້ນເນາະ. ແຕ່ເປັນຫຍັງເຂົາຄືແບບມາເວົ້າວ່າຄົນໄທໃຈດຳ ບໍ່ເປີດດ່ານໃຫ້ເຂົາ ອະໄລປະມານນີ້. ແຕ່ໃນມຸມມອງຂອງນ້ອງລັດນະ ຄິດວ່າຄົນໄທນີ້ໃຈດີກັບຄົນຂະເໝນຫຼາຍເດ້ອ້າຍ. ເຂົາເຈົ້າ ບໍ່ວ່າຈະເປັນທຶນການສຶກສາ ໃຫ້ທີ່ຮັກສາ ຫຼາຍສິ່ງຫຼາຍຢ່າງເນາະພີ່ນ້ອງ. ອັນນີ້ຄົນຂະເໝນບອກວ່າຄົນໄທໃຈດຳນີ້ມັນບໍ່ແມ່ນເລີຍເນາະພີ່ນ້ອງ ເພາະວ່າຄົນໄທນີ້ເພິ່ນເປີດໂອກາດໃຫ້ຫຼາຍໆປະເທດຫັ້ນແຫຼະ. ຄົນທີ່ຮູ້ບຸນຄຸນເຂົາກະຖືວ່າໂອເຄເນາະພີ່ນ້ອງ. ແຕ່ສຳລັບຄົນຂະເໝນນີ້ ສຳລັບຄົນໄທ ອັນນີ້ນ້ອງລັດກໍບໍ່ຮູ້ເນາະ. ຖ້າພີ່ໆຝັ່ງໄທເບິ່ງຄລິບນີ້ກໍສາມາດຄອມເມັນມາໄດ້ເດີຈ້າພີ່ນ້ອງ ວ່າຄິດເຫັນຈັ່ງໃດກັບຄົນຂະເໝນເນາະ ທີ່ຢາກມາເຮັດງານໃນປະເທດໄທເນາະທຸກຄົນ. ແມ່ນໆ ກໍໃຫ້ຄົນໄທເພິ່ນພິຈາລະນາເນາະ ເພາະວ່າເຮົາກໍເປັນຄົນອາໄສຢູ່ບ້ານເພິ່ນນະຄັບທຸກຄົນເນາະ. ແຕ່ສິ່ງທີ່ເຮົາເຮັດໄດ້ກໍຄືບໍ່ເນລະຄຸນພີ່ນ້ອງ ບໍ່ແບບ ບໍ່ເຮັດຄືຄົນຂະເໝນບາງກຸ່ມຫັ້ນແຫຼະ ທີ່ເຂົາເຈົ້າແບບມາແລ້ວມາຢຽບຢ່ຳເນາະ. ເຫັນວ່າເຂົາຢຽບເງິນທະລະບົງທະລະບັດ ຢຽບທຸງຊາດນີ້ນັ້ນ ເຫັນບໍ່? ສອນເດັກນ້ອຍເດ້ ໃຫ້ຢຽບທຸງຊາດ ໃຫ້ຢຽບເງິນ. ເຫັນຢູ່ເຂົາເຈົ້າເຮັດເນາະ ມັນເກີນໄປເນາະພີ່ນ້ອງ. ເພາະວ່າທະນະບັດໄທນີ້ກໍຖືວ່າ ໂອ້ ເປັນເງິນທີ່ມີຄຸນຄ່າຫຼາຍເດ້. ຂະໜາດຫຼາຍໆປະເທດ ປະເທດມະຫາອຳນາດນີ້ ເຂົາຍັງແບບຕ້ອງການເງິນໄທເປັນຫຼັກ ນະ ປັດຈຸບັນນີ້ເນາະພີ່ນ້ອງ. ແຕ່ຄົນຂະເໝນນີ້ເອົາໄປຢຽບຢ່ຳເນາະ ບໍ່ເຫັນຄຸນຄ່າເງິນພີ່ນ້ອງ ນີ້ແຫຼະເພິ່ນວ່າເນາະ. ສຸດທ້າຍວ່າຢາກມາທຳງານຢູ່ໄທເນາະ. ອັນນີ້ກໍແບບ ໂອ້ໂຫ ທຸກຄົນ ແບບວ່າທຸກຢ່າງປາກໝອງເລີຍເດ້ຄັບ ເບິດທາງໄປເນາະ. ແຕ່ກ່ອນວ່າແວ່ນໄທ ສຸດທ້າຍກໍຢາກມາທຳງານເນາະ. ອັນນີ້ກໍແບບຄວາມຮູ້ສຶກຂອງນະຄັບ ແຮງງານລາວທີ່ແບບມີຕໍ່ປະເທດໄທ ທຸກຄົນ ຖືວ່າເປັນໂອກາດໜຶ່ງພີ່ນ້ອງເນາະ ທີ່ຄົນລາວຫຼາຍໆຄົນຢາກເຂົ້າມາປະເທດໄທ ກໍຄື ໜຶ່ງກໍຄືເຮັດໃຫ້ຖືກຕ້ອງຕາມກົດໝາຍພີ່ນ້ອງ ແລ້ວກະນະ ຕັ້ງໃຈທຳງານເນາະ ແລ້ວກະ ແມ່ນ ອົດອອມພີ່ນ້ອງ ເຖິງຈະມີເງິນນະຄັບທຸກຄົນ. ອັນນີ້ກໍ ແມ່ນ ຂໍຂອບໃຈ ຖ້າຟຸມເຟືອຍກໍຫາເງິນໄດ້ຫຼາຍສ່ຳໃດກໍບໍ່ຍັງເນາະພີ່ນ້ອງ. ອັນນີ້ກໍຄືເຮົາຕ້ອງແບບປະຢັດແດ່ຫັ້ນແຫຼະທຸກຄົນ. ໂອເຄຄັບພີ່ນ້ອງຄັບເນາະ ມີຄວາມຄິດເຫັນຈັ່ງໃດພີ່ນ້ອງຄັບ? ລ່າສຸດຂະເໝນຢາກມາ ຢາກໄດ້ຄືສາວລາວພີ່ນ້ອງ ເບິ່ງເງິນແດ່ ນີ້ຄັບທຸກຄົນ. ນີ້ເນາະພີ່ນ້ອງ ຢາກໄດ້ຄືສາວລາວພີ່ນ້ອງ ເຮັດງານແຄ່ເຄິ່ງເດືອນນະຄັບເນາະ ກໍໄດ້ເງິນປະມານ 4 ລ້ານກວ່າເນາະ ຫຼືວ່າ 6,000 ບາດນະຄັບທຸກຄົນ. ແມ່ນ ຂະເໝນຢາກໄດ້ແບບນີ້ ທຸກຄົນຄິດວ່າຈັ່ງໃດ? ຊິໃຫ້ຂະເໝນແບບນີ້ບໍ່ພີ່ນ້ອງເນາະ ຫຼືວ່າຈັ່ງໃດ? ເສຍໂອກາດຄົນກຳປູເຈຍຢູ່ບໍ່ທຸກຄົນເນາະ? ຝາກຄອມເມັນຄັບພີ່ນ້ອງເນາະ. ຄລິບນີ້ຂໍລາຕົວໄປກ່ອນ. ຝາກຕິດຕາມນ້ອງລັດທາງຊ່ອງທາງໃດນີ້ຄັບ? ທາງຊ່ອງທາງເພຈນ້ອງລັດເນາະພີ່ນ້ອງ. ອໍ ເພຈກໍມີ. ແມ່ນ. ໂອ້ ເພຈກໍມີ. ເພາະວ່າຊ່ວງນີ້ນ້ອງລັດ ຊື່ຈັ່ງໃດ? ເພຈຊື່ຈັ່ງໃດ? ເລີ່ມສ້າງເພຈເນາະ ນ້ອງລັດສາວລາວຕ່າງແດນເນາະ. ໂອ້ ທຸກຄົນ ຝາກພີ່ໆ FC ຂອງບ່າວໂນເນາະ ໄປຕິດຕາມນ້ອງລັດແດ່ເດີພີ່ນ້ອງ ເພື່ອເປັນກຳລັງໃຈເນາະທຸກຄົນ. ຄັບຜົມ ເຟສ ຢູທູບເນາະ ລັດທິດາ ແມ່ນ ເນາະ ນ້ອງລັດທິດາ Channel ນັ້ນແຫຼະທຸກຄົນ. ໂອເຄ ບາຍບາຍພີ່ນ້ອງ ພົບກັນໃໝ່ຄລິບໜ້າຄັບ. ບາຍບາຍ.